ແຈ້ງການເພີ່ມມາດຕະການຄຸມເຂັ້ມການລະບາດຂອງພະຍາດໄຂ້ເລືອດດຳຢູ່ໄທ, ສະກັດກັ້ນບໍ່ໃຫ້ແຜ່ລາມເຂົ້າລາວ. ການລະບາດຂອງພະຍາດໄຂ້ເລືອດດຳທີ່ແຜ່ເຊື້ອຈາກສັດສູ່ຄົນ ກຳລັງແຜ່ລະບາດອີກຄັ້ງໃນປະເທດໄທ, ໂດຍສະເພາະໃນແຂວງມຸກດາຫານ. ສຳລັບ ສປປ ລາວ, ພະຍາດນີ້ກໍເຄີຍເກີດຂຶ້ນມາກ່ອນແລ້ວ, ໂດຍໃນປີ 2024 ທາງແຂວງຈຳປາສັກພາກໃຕ້ ມີຜູ້ຕິດເຊື້ອປະມານ 129 ກໍລະນີ ແລະ ເສຍຊີວິດປະມານ 10 ຄົນ, ຈົນໄດ້ມີການແຈ້ງໂຈະການເຄື່ອນຍ້າຍ, ຫ້າມບໍລິໂພກ ແລະ ຊື້ຂາຍຊີ້ນງົວຄວາຍເປັນເວລາຊົ່ວຄາວ, ກ່ອນທີ່ສະພາບການຈະກັບມາເປັນປົກກະຕິກໍໃຊ້ເວລາດົນເປັນໄລຍະໜຶ່ງ. ດັ່ງນັ້ນ, ການແຜ່ລະບາດໃນປະເທດເພື່ອນບ້ານຂອງພວກເຮົາ ຈຶ່ງຖືວ່າມີຄວາມສ່ຽງຕໍ່ລາວເຮົາເຊັ່ນກັນ. ເພື່ອປ້ອງກັນບໍ່ໃຫ້ເຊື້ອພະຍາດແຜ່ລາມເຂົ້າສູ່ປະເທດລາວອີກຄັ້ງ, ກະຊວງກະສິກຳ ແລະ ປ່າໄມ້ຂອງ ສປປ ລາວ ໄດ້ອອກຄຳສັ່ງເລກທີ 1603 ລົງວັນທີ 2 ພຶດສະພາ 2025 ເຖິງຫົວໜ້າໜ່ວຍງານ ແລະ ເຈົ້າໜ້າທີ່ລະດັບແຂວງ ໃຫ້ດຳເນີນມາດຕະການຄຸມເຂັ້ມໃນການປ້ອງກັນພະຍາດໄຂ້ເລືອດດຳ ຫຼື ເອີ້ນວ່າ ແອນແທຣັກ ໃຫ້ໂຈະການນຳເຂົ້າ ແລະ ສົ່ງຜ່ານສັດ ລວມເຖິງຜະລິດຕະພັນກ່ຽວກັບສັດເປັນການຊົ່ວຄາວຈາກໄທ, ໃຫ້ຕິດຕາມສະຖານະການພະຍາດຈາກຝັ່ງປະເທດໄທຢ່າງໃກ້ຊິດ, ເພີ່ມມາດຕະການຄວບຄຸມການເຄື່ອນຍ້າຍສັດຂ້າມຊາຍແດນ, ສົ່ງເສີມໃຫ້ສັກວັກຊີນ ແລະ ດູແລສຸຂະພາບສັດລ້ຽງຢ່າງສະໝ່ຳສະເໝີ, ປະຊາສຳພັນຄວາມຮູ້ກ່ຽວກັບພະຍາດໄຂ້ເລືອດດຳໃຫ້ປະຊາຊົນ. ໄຂ້ເລືອດດຳເປັນພະຍາດຕິດຕໍ່ອັນຕະລາຍຊະນິດໜຶ່ງທີ່ເກີດຈາກເຊື້ອແບັກທີເຣຍ ບາຊິລັສ ແອນທຣາຊິສ ເຊິ່ງສາມາດແຜ່ກະຈາຍຜ່ານທົ່ງຫຍ້າ ແລະ ອາໄສຢູ່ໃນດິນໄດ້ເປັນເວລາຫຼາຍປີ, ໂດຍສັດລ້ຽງລູກດ້ວຍນົມ ເຊັ່ນ ງົວ, ຄວາຍ, ແບ້, ແກະ, ໝູ ແລະ ມ້າ ທີ່ໄດ້ຮັບເຊື້ອຈະມີອາການຮຸນແຮງ ເຊັ່ນ ເລືອດອອກຈາກພາຍໃນ, ເມັດເລືອດແດງແຕກ ແລະ ເຮັດໃຫ້ເສຍຊີວິດໃນເວລາອັນສັ້ນ. ແລະ ສິ່ງທີ່ໜ້າເປັນຫ່ວງຄື ພະຍາດນີ້ສາມາດແຜ່ກະຈາຍຈາກສັດສູ່ຄົນໄດ້ ຜ່ານການສຳຜັດ ຫຼື ບໍລິໂພກຊີ້ນສັດທີ່ຕິດເຊື້ອ, ເຊິ່ງອາດເປັນອັນຕະລາຍເຖິງຊີວິດໄດ້. ພະຍາດຊະນິດນີ້ຮຸນແຮງ, ຕິດຕໍ່ຈາກສັດສູ່ຄົນໄດ້, ດັ່ງນັ້ນ ການຮ່ວມມືຂອງທຸກພາກສ່ວນຈຶ່ງເປັນສິ່ງຈຳເປັນຢ່າງຍິ່ງໃນການປ້ອງກັນ, ໂດຍເຈົ້າຂອງສັດລ້ຽງເອງກໍໃຫ້ດູແລສຸຂະພາບສັດລ້ຽງຢ່າງໃກ້ຊິດ. ຫາກພົບອາການຜິດປົກກະຕິ ຄວນແຈ້ງເຈົ້າໜ້າທີ່ທັນທີ ແລະ ປະຊາຊົນແມ່ນໃຫ້ຫຼີກລ່ຽງການບໍລິໂພກຊີ້ນສັດທີ່ບໍ່ຜ່ານການປຸງສຸກ ເພື່ອປ້ອງກັນຄວາມສ່ຽງໃນການຕິດເຊື້ອໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.